ແຊບໆກັບບ່າວຈັນພີ່ນ້ອງ. ຈະໄດ້ກໍເຮົາກໍໄປກິນຢູ່ຄອງເພິ່ນໄດ໋ ກິນຢູ່ແຄມຄອງ ທີ່ວ່າມັນຈະລະອຽດກວ່າພີ່ນ້ອງເອີຍ ເນາະພີ່ນ້ອງ. ກໍມາແຊບນຳບ່າວຈັນ ໄປຫາຢູ່ພີ່ນ້ອງ ຫາກໍທີ່ວ່າກໍພໍໄດ້ກິນຢູ່ ແຕ່ມື້ນີ້ກໍມີເວລາອອກມາປີ້ງນົກກິນຢູ່ແຄມທົ່ງແຄມທ່າກ່ອນ. ຄັບ ທັກທາຍສະບາຍດີພີ່ນ້ອງ ມື້ນີ້ບ່າວຈັນອອກມາຢູ່ແຄມທົ່ງແຄມທ່າພີ່ນ້ອງເອີຍ ມາຫາປີ້ງນົກບາດນີ້ນະ. ຫຼັງຈາກເຮົາໄດ້ມານີ້ ເຂົ້າພີ່ນ້ອງ ອັນນີ້ກໍເຂົ້າ ອັນນີ້ນົກ ນົກບ່າວຈັນນີ້ຕຳເຜັດຕຳເກືອເອີບມາຢ່າງຄັກແນ່ພີ່ນ້ອງ. ນີ້ ນີ້ ພີ່ນ້ອງ ໃສ່ເກືອແປ້ງນົວຢ່າງຄັກແນ່ເລີຍເດີ. ນີ້ ແຕ່ກຳລັງຈະປີ້ງນີ້ ກໍ່ໄຟຢູ່ທາງຫຼັງນີ້ພີ່ນ້ອງ ນີ້ ທາງຫຼັງນີ້ກໍ່ໄຟຂຶ້ນ ມາແຊບໆ ສາມໂຕພີ່ນ້ອງ ສາມໂຕ ຜູ້ດຽວປີ້ງແຕ່ສາມໂຕກໍໄດ້ນີ້. ແຊບໆກ່ອນພີ່ນ້ອງ ເລີ່ມທຳການປີ້ງກ່ອນພີ່ນ້ອງ. ມາ ແຊບກ່ອນ ປີ້ງກ່ອນບາດນີ້ນະ. ໄມ້ມັນບໍ່ມີເນາະ ບໍ່ມີໄມ້ຮີບເດ້. ນີ້ ໂອ້ ບໍ່ໄດ້ນີ້ນະ ໄປເອົາຕົວໃໝ່ກ່ອນ. ແຊບໆກັບບ່າວຈັນພີ່ນ້ອງ. ຈະໄດ້ກໍເຮົາກໍໄປກິນຢູ່ຄອງເພິ່ນໄດ໋ ກິນຢູ່ແຄມຄອງ ທີ່ວ່າມັນຈະລະອຽດກວ່າພີ່ນ້ອງເອີຍ ເນາະພີ່ນ້ອງ. ກໍມາແຊບນຳບ່າວຈັນ ໄປຫາຢູ່ພີ່ນ້ອງ ຫາກໍທີ່ວ່າກໍພໍໄດ້ກິນຢູ່ ແຕ່ມື້ນີ້ກໍມີເວລາອອກມາປີ້ງນົກກິນຢູ່ແຄມທົ່ງແຄມທ່າກ່ອນພີ່ນ້ອງເອີຍ. ໄປພີ່ນ້ອງ ຈະພາພີ່ນ້ອງໄປກິນປີ້ງນົກຢູ່ແຄມຄອງເພິ່ນ. ໄປ ເຮົາປີ້ງຢູ່ນີ້ ແຕ່ຈະພາພີ່ນ້ອງໄປກິນຢູ່ຫັ້ນນີ້. ນົກບ່າວຈັນສຸກລະພີ່ນ້ອງ ເຫຼືອງໆແລ້ວເດ້. ເອີຍ ພີ່ນ້ອງເອີຍ ກິນກັບຮີບເລີຍ ກິນກັບບັນຍາກາດແຊບໆ. ເອີຍ ຢູ່ຄັກພີ່ນ້ອງ ທາງຫຼັງກໍບັນຍາກາດ ເປັນແຄມທົ່ງແຄມທ່າ ມີໜອງນ້ຳພີ່ນ້ອງເອີຍ. ເອົາເລີຍ ເຈົ້າກິນກ່ອນ. ເອົາເຈົ້າກິນເດີ ເຈົ້າກິນນ້ຳນຳ. ເລີດ. ສຸດຍອດເລີຍນະ. ຮະ ເຈົ້າ. ເຂົ້າ. ເຮົາຈັ່ງໄດ້ກິນໂຕໜຶ່ງ ໂຕໜຶ່ງຈະໄວ້ໃຫ້ລູກຊາຍກ່ອນພີ່ນ້ອງ ລູກຊາຍບໍ່ມານຳ. ແຊບສຸດຍອດເລີຍພີ່ນ້ອງ ປີ້ງນົກນີ້ນະ ນ້ຳມັນພ້ອມ. ບັນຍາກາດຢູ່ແຄມຂອງ ປິ່ນໃຫ້ເບິ່ງພີ່ນ້ອງເນາະ ມາກິນເຂົ້າພີ່ນ້ອງ ນີ້ ນ້ຳຍັງເຕັມຢູ່ ເຕັມຝັ່ງຢູ່ພີ່ນ້ອງ ເຫັນບໍ່? ນ້ຳກໍມີ. ເອົ້າ ກິນເຂົ້າກໍທີ່ວ່າອີ່ມຢູ່ພີ່ນ້ອງ ນົກສອງໂຕ ໂອ້ ຄັກ ຍັງເຫຼືອໂຕໜຶ່ງ ບ່າວຈັນຈະໃຫ້ລູກຊາຍ ນີ້ພີ່ນ້ອງ. ຍັງເຫຼືອໂຕໜຶ່ງນີ້ແຫຼະພີ່ນ້ອງ ໃຫຍ່ໆຢູ່ ອັນນີ້ບາຍບາຍລູກຊາຍກ່ອນ ເອົາມືເຮືອນກ່ອນ ກິນສອງໂຕແຊບພີ່ນ້ອງເອີຍ. ເອົາ ຄລິບນີ້ກໍຝາກເປັນກຳລັງໃຈໄດ້ເດີ ບ່າວຈັນກໍໃສ່ຖົງຢາງກ່ອນ ເອົາໄປໃຫ້ລູກຊາຍກ່ອນ. ນີ້ ປານນີ້ ບ່າວຈັນຂໍອະນຸຍາດກັບເຮືອນກ່ອນບາດນີ້ນະ ກັບເຮືອນກັບຊານກ່ອນພີ່ນ້ອງ. ກິນເຂົ້າກໍຄືອີ່ມແຊບຢູ່ ກິນຄົນດຽວກໍກິນຢູ່ແຄມທົ່ງແຄມທາງ ບັນຍາກາດຕອນຄ້າຍຄ່ຳຄ້າຍແລງ ປະມານ 4-5 ໂມງພີ່ນ້ອງ. ອຳລາພາຈາກນຳພີ່ນຳນ້ອງໝົດສູ່ຜູ້ສູ່ຄົນກັນເດີ ບາດໜ້າຈຶ່ງໄດ້ມາ ກໍບາງເທື່ອກໍມີໂອກາດກໍຈະມາກິນໃຫ້ພີ່ນ້ອງເບິ່ງອີກ ຫຼືວ່າກິນຢູ່ປ່າ ຫຼືວ່າກິນຢູ່ເຮືອນ ກໍແລ້ວແຕ່ສະດວກພີ່ນ້ອງເອີຍເນາະ ກໍວ່າກັນໄປພີ່ນ້ອງ. ເອົ້າ ຂໍອະນຸຍາດກັບກ່ອນບາດນີ້ນະ ເບິ່ງແລ້ວກໍຝາກໄລຝາກແຊ ຝາກຕິດຕາມໃຫ້ບ່າວຈັນແດ່. ບາຍບາຍ ພໍ້ກັນຄລິບຕໍ່ໄປ. ສະຫວັດດີຄັບ ຂອບໃຈເຂົ້າມາຮັບຊົມເດີພີ່ນ້ອງ ບາຍບາຍ.